ຂ້ອຍຄືຢ້ານແທ້ ຂ້ອຍຄືຢ້ານແທ້. ບໍ່ ສຽວນຳມັນວ່າທໍ່ນີ້ມັນຕຶງໆແທ້ນະ. ລະມັດລະວັງພີ່ນ້ອງເອີຍ. ໂອ້ ບໍ່ໄດ້ນອນເລີຍ. ໄວ້ມໍ່ໆນີ້ກໍໄດ້ ບໍ່ເປັນຫຍັງພີ່ນ້ອງເອີຍ ເພາະເພິ່ນຊິເຮັດງ່າຍຢູ່ແລ້ວ. ດຶກ ປ່ອຍລົງ ສະເລງ ສະເລງ ໄດ້ແລ້ວ ໄດ້ແລ້ວ. ອຶບ ເນາະ ໂດຍ ທີ່ໃຫ້ຄວາມຊ່ວຍເຫຼືອບ່າວນົງ ບ່າວນົງກໍບໍ່ມີສິ່ງໃດສິ່ງອື່ນຕອບແທນ ກໍຂອບມົກຂອບໃຈ ຂອບພະຄຸນແມ່ເພັດ ຂໍໃຫ້ສຸຂະພາບແຂງແຮງ ສຸກກາຍສະບາຍໃຈ ໂດຍ ປາດຖະໜາສິ່ງໃດທີ່ມັນເປັນໄປໂດຍຊອບ ປະກອບໂດຍທຳ ຂໍຄວາມປາດຖະໜານັ້ນໃຫ້ແມ່ຈົ່ງສຳເລັດທຸກສິ່ງທຸກປະການ ໃຫ້ລ່ຳລວຍ ໂດຍ ມັ່ງມີສີສຸກເດີແມ່ເດີ ໂດຍ ແລ້ວກໍບ່າວແສນທີ່ເປັນສະພານບຸນ ແລ້ວກໍບ່າວສາລີນຳເນາະ ໂດຍ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ເດີນທາງໃຫ້ປອດໄພ ມາກັນສາມຄົນເນາະ ສາທຸ ໃຫ້ເພິ່ນ ໃຫ້ຜູ້ 50 ອ້າຍ ຊື້ນ້ຳຊື້ໃນກິນເດີ ໂດຍ ໂດຍ ຂອບຄຸນຂອບໃຈຫຼາຍ ຂອບໃຈຫຼາຍໆເດີ ຫານຳເດີ ໂອ້ຍ ຊິໄດ້ກັບນຳເພິ່ນເດ້ນີ້ນະ 1,660,000 ຍັນວ່າແຖມສອງອັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ 660,000 ບໍ່ 10,000 ແລ້ວ 10,000. ເອົາ ພີ່ນ້ອງເອີຍເນາະ ຕອນນີ້ກະລົດສົ່ງທໍ່ມາແລ້ວ ພີ່ນ້ອງເອີຍ ດຽວຊິຕຶກນຳເພິ່ນໄປ ໄດ້ບໍ່? ຂຶ້ນຫຼັງພຸ້ນກໍໄດ້ ຂຶ້ນທາງຫຼັງກໍໄດ້ ວ່າຈະດີ ເຈົ້ານັ່ງໜ້າເດີ ຮະ? ເຈົ້ານັ່ງໜ້າ ຂ້ອຍຊິນັ່ງຫຼັງ ເຮົາກໍນັ່ງຫຼັງຄືກັນເດ້ ເດີ ຮະ? ໄດ້ບໍ່? ມາຊະ ນັ່ງໜ້າ ໃຊ້ໄຂໄປໄດ້ຈ້ະ ໃຊ້ໄຂໄດ້ ໄຂບໍ່ໄດ້. ເລີຍເນາະ ຮະ ອໍ ລົດທໍ່ມາແລ້ວພີ່ນ້ອງເອີຍ ພາຂຶ້ນຫຼັງນີ້ກໍໄດ້ ເຈົ້າຄົນໃດ ມາຂຶ້ນກ່ອນ ເອົ້າ ຂາສີກແຄ່ຍັງໜ້ອຍເນາະ ມາ ມາພ້ອມກັບທີດຽວ ໄປ ໄປ ໂອ້ ເປັນຕາຢ້ານແທ້ ຮະ ໄປທີ່ໃດບາດ ນັ່ງໃນ ໂອ້ໂຫ ລະວັງເດີ ແນ່ນະບໍ່ນີ້ ໄປ ເອົາດີເດ້ ໄປ ພີ່ນ້ອງເອີຍເນາະ ຕອນນີ້ ພໍດີ ເພາະວ່າມັນບໍ່ໄກປານໃດນະ ບໍ່ໄກປານໃດ ຂຶ້ນມາຮອດບໍ່ ຮອດບໍ່ ແລ້ວບໍ່ ກ່ຽວເຂົ້ານະ ແລ້ວ ແລ້ວ ແລ້ວແລ້ວ ຂ້ອຍຄືຢ້ານແທ້ ຂ້ອຍຄືຢ້ານແທ້ ບໍ່ ສຽວນຳມັນວ່າທໍ່ນີ້ມັນຕຶງໆແທ້ນະ ເນາະ ກໍເປັນຫຍັງບໍ່ ເປັນພາຍຸ ເດີອ້າຍ ຫຼັງຄາເຫຼືອງໆກັນເດີ ສີສົ້ມເອີຍ ຫຼັງຄາສີສົ້ມເດີ ຫຼັງຄາສີສົ້ມນະ ໂຕ ພີ່ນ້ອງເອີຍເນາະ ຕອນນີ້ກຳລັງເອົາທໍ່ຫ້ອງນ້ຳບ່າວນຸ່ງໄປສົ່ງຢູ່ເຮືອນເພິ່ນເດີ ພີ່ນ້ອງເດີ ມາທັນເວລາພໍດີເລີຍ ພີ່ນ້ອງເອີຍເນາະ ພໍດີຊ່ວງບັນຍາກາດຍາມແລງ ມີທໍ່ຫ້າທ່ອນ ພີ່ນ້ອງເອີຍ ແລ້ວກະເສົາສີ່ຕົ້ນ ພີ່ນ້ອງເອີຍ ບໍ່ໄກຈາກເຮືອນບ່າວສວນປານໃດ ເຮືອນເພິ່ນນະ ພໍດີແນມເຫັນກັນວ່າຊັ້ນຊະເນາະ ແຕ່ເອີ້ນໃສ່ກັນນີ້ບໍ່ໄດ້ຍິນເດ້ ແຕ່ວ່າແນມເຫັນກັນຢູ່ເນາະ ນີ້ ເຮົາກຳລັງຂີ່ລົດໄປນຳເພິ່ນເລີຍ ພີ່ນ້ອງເອີຍ ຂາມອບໃຫ້ເພິ່ນແລ້ວ ເຮົາກໍກັບມານຳເພິ່ນເລີຍ ບ່າວນຸ່ງລາວໄປສ້ອມລົດລາວບໍ່ ຍັງບໍ່ທັນມາ ຍັງບໍ່ຈັກ ລົດລາວກໍພາເຄື່ອງເລີຍໃດ໋ ພາເຄື່ອງບໍ່? ແມ່ນ ພາເຄື່ອງ ມັນຈັກແລ້ວນະ ຈັກຂີ້ຮ້າງແລ້ວນະ ອໍ ພີ່ນ້ອງເອີຍ ກຳແພງ ກຳແພງ ເອີ ມີກຳແພງອີກເດ້ ຂວາມືນີ້ ຂວາມືນີ້ ເອີ ນີ້ເລີຍ ລົງ ໃຫ້ເຮົາລົງກ່ອນ. ນີ້ເດ້ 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 ເພິ່ນຂຸດຫ້ອງນ້ຳໄວ້ແລ້ວນະ. ປາ ຖອຍຫຼັງເຂົ້າບໍ່? ເອົາໄດ້ຢູ່ບໍ່ນໍເນາະ? ຊິລົມຢູ່ບໍ່? ລົງກ່ອນເດີ ລົງກ່ອນເດີ. ເຮີ້ຍ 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 ເອົາໜ້າເຂົ້າຊິບໍ່ດີກວ່າບໍ່? ຊິບໍ່ປອດໄພກວ່າບໍ່? ຖອຍຫຼັງໄດ້ບໍ່? ເພິ່ນຈະຖອຍຫຼັງເຂົ້າພີ່ນ້ອງເອີຍເນາະ. ມາແລ້ວພີ່ນ້ອງເອີຍ. ຫົວໜ້າ ຫົວໜ້າບໍ່ໄດ້ຢູ່. ອ້າວ ເຈົ້າເປັນຫົວໜ້າຊັ້ນ. ສະບາຍດີ ສະບາຍດີ. ເຮີ້ຍ ແມ່ສະບາຍດີເດີ. ຜ່ານແລ້ວ. ສະບາຍດີ ສະບາຍດີ. ໃຊ່ບໍ່ ນຸ່ງເພິ່ນໄປທາງໃດ? ບໍ່ນຸ່ງທັນໄດ້ມາບໍ່? ຍັງ. ອໍ ໄປພຸ້ນກ່ອນ ໄປ ຊິຖອຍລົດເຂົ້າມາປະ. ເຂົ້າໄດ້ຢູ່ບໍ່ລົດ? ຮະ ເພິ່ນວ່າໄດ້ຢູ່ວ່າຊັ້ນ. ໄດ້ ໄດ້. ມາກ່ອນ ຊື້ເຂົ້າມາແລ້ວ ຊື້ເຂົ້າມາແລ້ວຈະມາ. ພີ່ນ້ອງເອີຍເນາະ. ໂທ້ ເຮັດໄດ້ ໃຫ້ເພິ່ນເອົາລົງເລີຍບໍ່? ເອົາລົງ. ຮະ? ຈັກລະເພິ່ນ ລະເພິ່ນມັນທັນມາຄື. ກູແລ້ວລະບໍ່ຊະແມ່? ກູແລ້ວລະບໍ່ຊະ? ໂອ້ ແລ້ວລະກໍລົງເລີຍໄດ້ເນາະ. ເບິ່ງກ່ອນ ເບິ່ງກ່ອນ. ມາພີ້ເລີຍເດີ. ມາໄດ້ບໍ່ລະ? ມັນໄປແປງ ໂອ້ຍ ແປງລົດນີ້ ລົດຄືຫຍັງນີ້ໄດ໋ ເພື່ອຊິແລ້ວ. ຜ້າເຄື່ອງເດ້. ມັນໄປຢູ່ແກ້ງກອກພຸ້ນ. ນີ້ເດ້ ເພິ່ນຂຸດແລ້ວໄດ້ ພີ່ນ້ອງເອີຍເນາະ. ຄືເປັນແບບນີ້ເນາະ. ແບບເຮົາຢ່ອນລົງໄປອັນນີ້ນະ. ນີ້ເພິ່ນຂຸດເປັນ ໂອ້ ເປັນຕານ້ຳ ນ້ຳເນາະ ຖືວ່າເລິກເຕີບເດ້ນີ້ ນ້ຳຈົນ ນ້ຳອອກບໍ່ ຫຼືວ່ານ້ຳຝົນບໍ່ນີ້? ນ້ຳອອກບໍ່. ເອົານ້ຳຈົນອອກບໍ່ພຸ້ນ. ໄດ້ບໍ່ ໄດ້ບໍ່? ໂອ້ ຖືວ່າໄດ້ເດ້ນີ້ ພີ່ນ້ອງເອີຍ. ຄອຍເດີ. ບໍ່? ໂທ້ ພີ່ນ້ອງເອີຍ ມາເລື້ອຍໆ ມາເລື້ອຍໆ. ທາງແມ່ວ່ານຸ່ງຕັ້ງໂຕບໍ່ທັນ ພີ່ນ້ອງເອີຍເນາະ ເພິ່ນເອົາໄປຫຍັງມານີ້ບໍ່ໄດ້ເນາະ. ຈັກແລ້ວ ຈັກແລ້ວບໍ່? ໂດຍ. ຈັກແລ້ວ ບໍ່ນຸ່ງເພິ່ນບອກແລ້ວເນາະ. ໂດຍ. ໂດຍ ໂດຍ ພີ່ນ້ອງເອີຍ ເອົາມາເບິ່ງນຳກັນ. ເລິກ ເລິກ ເລິກ. ຄັນຊິເອົາລົງມາຂາມໝູບໍ່? ຮະ? ໂອ້ຍ ບໍ່ເປັນຫຍັງດອກ. ໂຕນີ້ເລິກຢູ່ ໂຕນີ້ເລິກ. ເພາະວ່າເພິ່ນຂຸດ ຕັ້ງຂຸດບໍ່ສ່ຳກັນຫັ້ນນະ. ຕັ້ງຂຸດເຮັດແບບນີ້ກໍໄດ້ ໂຕນີ້. ແສງເຮົາບໍ່ໄດ້ວ່າເພິ່ນກໍ ບໍ່ເກັບບໍ່ຈັກຢ່າງໃດ. ໂຕນີ້ນະ ໂຕນີ້ສາມ ໂຕນີ້ສອງ ລະວ່ານະ ນະ. ບໍ່ ເອົາລົງມານັ້ນກໍໄດ້ຢູ່ ງ່າຍໆຢູ່ແຫຼະ. ຫຼາຍຄົນນັ້ນແຫຼະ ຫຼາຍຄົນຊ່ອຍກັນ. ມັນແລ້ວ ມັນນັ້ນເດ້. ມາ ພີ່ນ້ອງເອີຍເນາະ ໃຫ້ເພິ່ນແກ່ເຊືອກກ່ອນ. ມີເສົາອີກສີ່ຕົ້ນ ພີ່ນ້ອງເອີຍ. ຊ່ວງນີ້ກໍຄືເວົ້າແຫຼະ ໃຜກໍຫຼາຍຄູ່ຫຼາຍຄົນກໍກ່ຽວເຂົ້າກ່ຽວນ້ຳນຳເນາະ. ຈັກຄົນເພິ່ນມາ ຈັກຄົນມາກັນ ຈັກຄົນ. ແກ່ມັດກ່ອນ ພີ່ນ້ອງເອີຍ. ເປັນຫຍັງພໍ່? ເອົາດຶງໄປນີ້ນະ. ຮະ? ດຶງໄປນີ້ ເປັນກະເພາະເຫລາ? ເພິ່ນເອົາເສົາລົງກ່ອນ. ຂຸດໄດ້ຈັກມື້ແລ້ວພໍ່ນີ້? ທາງມາລົງມາຂຸດນີ້. ໄປ ໄປ. 22 ແມັດ 50 ພີ່ນ້ອງເນາະ. ເອົາເປັນເສົາປູນ ໃຫ້ບໍ່ ເອົາຄົບມືໄດ້ເນາະ. ລະມັດລະວັງພີ່ນ້ອງເອີຍ. ໂອ້ ບໍ່ໄດ້ນອນເລີຍ. ໄວ້ແທ້ ໄວ້ນີ້ກໍໄດ້ ໄວ້ນີ້ກໍໄດ້ ໃນໝ່ອງນີ້ກໍໄດ້ ໃນໝ່ອງຕໍ່ນີ້ກໍ ອີງໄວ້ໃຫ້ກໍໄດ້. ໃຫ້ດອກພີ່ນ້ອງ ມັນກິ້ງງ່າຍຢູ່ເນາະ ຄືກິ້ງໄປຄືບໍ່ກິ້ງນີ້ເນາະ ກິ້ງໄປ. ແຕ່ວ່າໂຕນີ້ກິ້ງບໍ່ໄດ້ເດ້ ໂຕນີ້ເນາະ ພື້ນບໍ່ລຽບເນາະ. ຝາປິດ. ໂອ້ ມີຝາປິດອີກໂຕນີ້ ປິດຫູເດ້. ແຕ່ວ່າຂອງໝູສວນມື້ນັ້ນເພິ່ນບໍ່ໄດ້ເອົາມາມື້ນັ້ນເນາະ ເພິ່ນລືມມື້ນະ. ເພິ່ນລືມກໍເລີຍບໍ່ໄດ້ ແຕ່ວ່າບໍ່ເປັນຫຍັງດອກພີ່ນ້ອງ ເຮົາປິດແລ້ວເນາະ. ເພິ່ນເອົາມາເພື່ອອີກບໍ່ນີ້? ວ່າເຮົາໃຊ້ຕົວນັ້ນນະ. ເພິ່ນເອົາມາເພື່ອອີກພີ່ນ້ອງເອີຍ. ບໍ່ເປັນຫຍັງເນາະ. ເອົາໄວ້ມໍ່ໆນີ້ກໍໄດ້ ບໍ່ເປັນຫຍັງພີ່ນ້ອງເອີຍ ເພາະເພິ່ນຊິເຮັດງ່າຍຢູ່ແລ້ວ. ຫຍັງນະແມ່? ໂດຍ ຂອບໃຈຫຼາຍໆ ໂດຍ ມັນຈັ່ງແບບປຶ້ງປັ້ງເນາະ. ໂອ້ ເສົາງາມອີ່ຫຼີເດ້ພີ່ນ້ອງເອີຍ. ເພິ່ນເທງາມເນາະ ເສົາໜ້າ 10 ໜ້າ 10 ແຕ່ວ່າ 2 ແມັດ 50. ປົກກະຕິເສົາແບບນີ້ເພິ່ນຈະບໍ່ໄດ້ເທມ້ຽນເນາະ ໜ້າ 10 ນີ້ ໜ້າ 10 ຍາວ 2 ແມັດ 50 ນີ້ ສ່ວນຫຼາຍກໍມີແຕ່ 12 ບໍ່? ໜ້າ 12 ເນາະ. ໜ້າ 12 ເພິ່ນຈະເທມ້ຽນ ອັນນີ້ເຮົາສັ່ງເອົາຕ່າງຫາກເດ້. ເພິ່ນກໍ ຖ້າວ່າເຮົາຕ້ອງການແບບໃດກໍບອກເພິ່ນໄດ້ພີ່ນ້ອງ ເພິ່ນເທໃຫ້ເນາະ. ຕົ້ນ 150,000 ອັນນີ້ແຫຼະພີ່ນ້ອງເນາະ. ທໍ່ນີ້ 160,000. ໂຕ ຈັ່ງໃດເດ້ໂຕນີ້ເນາະ. ຫາກໃຄດອກ ມັນເຈາະຢູ່ ມັນບໍ່ກວ້າງຄືຂອງບໍ່ຕູ້ເນາະ. ຈັ່ງເອົາເຊືອກຢອດລົງໄປເລີຍບໍ່? ປາກຂຸມເລີຍ. ເອົາ ມາຮອດມາເຖິງແລ້ວກໍຂໍເຫື່ອຂໍແຮງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ມາແລ້ວກໍລົງເລີຍ. ມັນມາແລ້ວບໍ່? ລາວຊິບໍ່ຮ້າຍບໍ່ນີ້? ຮະ? ມາໂນ ຊິບໍ່ຮ້າຍຂ້ອຍບໍ່ນີ້? ເອົາລຸງມາໄດ້ພີ່ນ້ອງເອີຍເນາະ. ເບິ່ງກ່ອນເບິ່ງ ເອົາລົງ. ເປັນໃດຄືເບິດມື້ເລີຍມື້ນີ້ເນາະ? ສະບາຍດີພໍ່ແມ່ພີ່ນ້ອງ. ໂດຍ ສະບາຍດີທາງບໍ່ນຸ່ງ ຄົນສະບາຍດີຢູ່ເນາະ. ແຕ່ວ່າລົດບໍ່ສະບາຍດີປານໃດ. ບໍ່ສະບາຍ. ໂອ້ ພີ່ນ້ອງກໍຢ່າແຕ່ ຂໍແຕ່ວ່າຄົນສະບາຍດີ ຢູ່ດີມີແຮງ. ເປັນຈັ່ງໃດ ເບິດໄປເທົ່າໃດມື້ນີ້? ລ້ານໜຶ່ງ. ລ້ານໜຶ່ງ. ໂອ້ໂຫ ໄປເຮັດອີ່ຫຍັງໝົດແລ້ວລະ? ພາເຄື່ອງ ອັນ ຂັດ ຂັດເບິດ. ແມ່ນ ຂັດ ໂອ້ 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 ຂັດ ອັນໜຶ່ງ ເຫຼືອອັນໜຶ່ງ. ຂັດເບິດພີ່ນ້ອງເອີຍເນາະ. ນີ້ລົດເພິ່ນ ຄູ່ໃຈເພິ່ນ ລົດຄູ່ໃຈເພິ່ນ. ມັນເຮັດຍາກ ຕັ້ງແຕ່ 8 ໂມງ ບໍ່ ໄປຕັ້ງແຕ່ເຊົ້າພຸ້ນ. ແມ່ນ. ຄຸມ ອັນເຄື່ອງດຽວເພິ່ນວ່າ ໂອ້ ລົດເຈົ້ານີ້ມັນຕົກຍຸກແລ້ວ ມັນຫາອາໄຫຼ່ຍາກເພິ່ນວ່າ. ບໍ່ວ່າກັນໄດ້ພີ່ນ້ອງ ບໍ່ແຊນເຂົ້າໃຈຢູ່ໂຕນີ້ ເລື່ອງສ້ອມລົດນະ ເພາະວ່າເຈົ້າຂອງກໍໂດນມາຄືກັນ. ໄປໆ ມາເບິ່ງພີ້ໄປ. ເພິ່ນກຳລັງເອົາລົງພີ່ນ້ອງເອີຍ ເພິ່ນມາແລ້ວກະຂໍເຫື່ອຂໍແຮງເພິ່ນລົງເລີຍເນາະ. ພົມຫຼາຍຄົນໄດ໋ອັນນີ້ນະ ຄັນຄືວ່າບໍ່ຫຼາຍຄົນນີ້ກໍຫ່ວຍ. ລຸ້ນໜ້າບີບສິວເຕີບເລີຍເນາະ. ໂພດໂພຕິ. ຮະ ໂອ້ ເອົາແລ້ວ ໄດ້ທ່ອນໜຶ່ງແລ້ວບໍ່ອັນນີ້? ລົງໄດ້ທ່ອນໜຶ່ງ. ເອົາແລ້ວ ດ່ວນແທ້ນີ້ເນາະ. ຍັງບໍ່ທັນໄດ້ຊ່ອຍຊ້ຳພີ່ນ້ອງເອີຍ ຊິເບິດກ່ອນແຫຼະ. ໂດຍ ບິນມາເລີຍເດ້ນີ້ ບິນມາເລີຍ ແບບເລັ່ງດ່ວນນະ. ພີ່ນ້ອງເອີຍ ເບິດເທົ່າໃດໄປແຕ່ງລົດມານ້ອງ? 2000 ບາດ. ປ່ອຍລົງ ໄປເລື່ອຍ ໄປເລື່ອຍ ໄດ້ແລ້ວ ໄດ້ແລ້ວ ໄປແລ້ວ ໄປແລ້ວ ມັນກໍຊິງ່າຍຂຶ້ນເລື້ອຍໆເນາະ. ແມ່ນ ຊິງ່າຍໄປຕອນແລກ. ໂອ້ ໂຕນີ້ບໍ່ນຸ່ງພໍດີ ຂຸດສ່ຳນີ້ພໍດີເລີຍເນາະ. ບໍ່ນຸ່ງລາວໄດ້ປະສົບການຈາກເຮືອນໃນສວນ ຂຸດປະມານນີ້. ແຕ່ວ່າຊ່ວງຂຸດກໍຍັງບໍ່ທັນເຫັນປະສົບການທາງພຸ້ນ. ຂຸດກ່ອນ ໂດຍ ວິສະວະກະ ກໍເລີຍເປັນວົງກົມເອົາບໍ? ອັນນີ້ ໂຕນີ້ກໍຂຸດໃໝ່ໂຕນັ້ນເນາະ. ແມ່ນ ຊິວິສະວະກະ ໂຕນີ້ ໂຕນັ້ນມາພີ້ ເພິ່ນກໍມາກັນສາມຄົນພີ່ນ້ອງເນາະ ກໍພໍດີຍົກມາຊັ້ນເນາະ ພໍດີຍົກສາມຄົນ. ມາລອບນັ້ນເພິ່ນມາ ແມ່ນທີມດຽວກັນບໍ່? ແມ່ນໆ ດຽວກັນກັບມື້ນັ້ນ. ແຕ່ມື້ນັ້ນມາສອງຄົນເນາະ. ໂອເຄ ເພິ່ນແລ້ວກ່ຽວເຂົ້າພຸ້ນແຫຼະ. ຫິ້ວເລີຍ ຫິ້ວເລີຍ ຫິ້ວເລີຍບໍ່? ໂອ້ ຫິ້ວເລີຍບໍ່? ເອົາຈັ່ງຊັ້ນເລີຍ. ໜຶ່ງ ສອງ ສາມ ຮຶບ ຮຶບ ໜຶ່ງ ສອງ ສາມ ເດີ ເອົາ ເອົາເລີຍ ຮຶບ ໂອເຄ ໂອເຄ ເປັນໄງ ປາກທໍ່ເດີເນາະ. ກ້າປິ່ນເດີບໍ່ນຸ່ງນີ້ເນາະ. ວິສະວະກະ ເຈົ້ານີ້ເນາະ ບໍ່ນຸ່ງນີ້ ໂອເຄເລີຍແບບນີ້. ຄົນແຂວເດ້ເນາະ. ຄືເຈົ້າຊິເອົາຕັ້ງຢູ່ນີ້ບໍ່? ຕັ້ງຢູ່ໃຫ້ມັນໄຫຼລົງຕົວນີ້ແມ່ນບໍ່? ແມ່ນ. ອໍ ຕົວນີ້ເປັນບໍ່ພັກ. ຕົວນີ້ຕົວເລິກເປັນບໍ່ພັກ ຕົວສູງ ພັກເບິດເລີຍ. ອັນຫົວສ້ວມເດ້ ຫົວສ້ວມຍັງບໍ່ທັນໄດ້ມີບໍ່ວະເນາະ? ຍັງບໍ່ມີ. ສ້ວມກັບທໍ່ເນາະ. ຫົວສ້ວມນີ້ເຈົ້າມັກແບບໃດ? ເອົາແບບ ແບບຄືຂອງບ່າວສວນບໍ່ ຫຼືວ່າແບບຄືແບບ ແບບນັ່ງ ເອົາແບບທຳມະດາ ຍໍ້ ຄືບ່າວສວນກໍໄດ້. ອໍ ຄືຂອງບ່າວສວນບໍ່? ແບບບ່າວສວນ. ອໍ ຍໍ້ມັນຕ້ອງໃຊ້ແບບ ມັນຕ້ອງໃຊ້ແຮງດັນນ້ຳສີດ. ບໍ່ ມັນກະແບບນັ້ນກະມີ ມັນເຮັດແບບວ່າ ຄືວ່າມັນກະອີງຕາມຜູ້ໃຊ້ງານເນາະ. ໃຊ້ງານ. ຄິດວ່າແບບນັ້ນ ມັນກະມີ ສີດຢ່າງດຽວ. ບໍ່ ມັນກະມີຄືກັນ. ມັນແບບວ່າ ຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ. ແບບບ່າວສວນນີ້ແຫຼະ. ຈັ່ງອັນນັ້ນ ແບບນັ້ນກະຕີນສູງເນາະ. ໂດຍ. ບິດຕີນສູງ. ອຶບ ໂອ້ ເພິ່ນບໍລິການເຕັມທີ່ພີ່ນ້ອງເອີຍເນາະ. ມາຮອດປຶບກະ ລົງປັບ. ນີ້ແຫຼະ ອັນຂໍ້ດີທີ່ເຮົາຂຸດໄວ້ຫັ້ນນະ. ເພິ່ນມາກະແມ່ນເອົາລົງໃສ່ໂລດ ເອົາລົງເລີຍໂລດ. ພໍ່ມາກ່ອນ ຈະຄ່ອຍຂຸດນຳຫຼັງ. ເອົາ ພີ່ນ້ອງເອີຍເນາະ ພໍດີເພິ່ນເອົາທໍ່ລົງແລ້ວນີ້ກະ ຂ້ອຍກໍຊິໄດ້ອອກເມືອພ້ອມເພິ່ນເລີຍໆນີ້ນະ. ໂອ້ ມີຂີ່ລົດມານຳເພິ່ນ. ແມ່ນໆໆ ມີແຕ່ວ່າຊິໃຫ້ທາງໝໍນຸ່ງຂອບບຸນຂອບຄຸນທາງອັນແມ່ເພັດແດ່ເດີ ໝໍນຸ່ງເດີ. ພີ່ນ້ອງເອີຍ ໃສ່ໄມກັນນະ. ເປັນຕາຕົກມືເນາະ ໄອ້ຫຼຸດມືເນາະ. ໂຕໃໝ່ບໍ່ນີ້? ໂຕໃໝ່. ເອີ ໂຕເກົ່າອີກ. ໂອ້ ໂອ້ ເບິດອັນໜຶ່ງນີ້ນະ. ລະວັງເດີ ຄິດເດີ ຂ້ອຍຈັ່ງນັ້ນນະ. ໄດ້ຢູ່ ຄັນຍັງອັນໜຶ່ງນະ. ແງະ ຂີ້ຝຸ່ນລະຕົກ ຍັງບໍ່ໄດ້ເຊັດ ຟ້າວແຮງ. ໂດຍ ເອົາ ຂອບມົກຂອບໃຈມາຍັງບ່າວ ອັນແມ່ເພັດເນາະ. ໂດຍ. ຜູ້ທີ່ໃຫ້ຄວາມຊ່ວຍເຫຼືອບ່າວນົງ ບ່າວນົງກໍບໍ່ມີສິ່ງໃດສິ່ງອື່ນຕອບແທນ ກໍຂອບມົກຂອບໃຈ ຂອບພະຄຸນແມ່ເພັດ ຂໍໃຫ້ສຸຂະພາບແຂງແຮງ ສຸກກາຍສະບາຍໃຈ. ໂດຍ. ປາດຖະໜາສິ່ງໃດທີ່ມັນເປັນໄປໂດຍຊອບ ປະກອບດ້ວຍທຳ ຂໍຄວາມປາດຖະໜານັ້ນໃຫ້ແມ່ຈົ່ງສຳເລັດທຸກສິ່ງທຸກປະການ ໃຫ້ລ່ຳລວຍ ໂດຍ ມັ່ງມີສີສຸກເດີແມ່ເດີ. ໂດຍ. ແລ້ວກໍບ່າວແສນທີ່ເປັນສະພານບຸນ ແລ້ວກໍບ່າວສາລີນຳເນາະ. ໂດຍ. ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ເດີນທາງໃຫ້ປອດໄພ. ສາທຸ. ໂດຍ ເອົາ ດີໃຈນຳບ່າວນຸ່ງຫຼາຍໆເດີເນາະ. ໂດຍ. ພີ່ນ້ອງເອີຍ ພຸ້ນແຫຼະ ຄັນມື້ເຮັດ ຈະພໍ້ກັນໃໝ່ບໍ່? ຈະພໍ້ກັນໃໝ່. ໂດຍ ມີ ຈັບກ້ອງໃຫ້ແດ່ຄາວໜຶ່ງ ວ່າແຊນຊິອັນນັ້ນໃຫ້ເພິ່ນກ່ອນເນາະ ມັນຊິນ້ຳໃຈໄດ້ພີ່ນ້ອງເອີຍເນາະ ເພິ່ນເອົາຫາ ເພິ່ນເອົາລົງໃຫ້ກໍຄືເວົ້າແຫຼະ ໃຫ້ເພິ່ນຊື້ນ້ຳຊື້ໃນກິນນຳທົ່ງນຳທາງກ່ອນ ເຫັນວ່າກັນເນາະ ມາກັນສາມຄົນເນາະ ໃຫ້ເພິ່ນ ໃຫ້ຜູ້ 50 ອ້າຍ ຊື້ນ້ຳຊື້ໃນກິນເດີ. ໂດຍ ຂອບມຸກຂອບໃຈຫຼາຍ ຂອບໃຈຫຼາຍໆເດີ. ຫານຳເດີ. ໂອ້ຍ ຊິໄດ້ກັບນຳເພິ່ນເລີຍນີ້ນະ. ເຫັນລົດຢູ່ເຮືອນບ່າວສວນ ຈອດປຶບ ໂຕນີ້ນະ ຈ່າຍເຈົ້າເລີຍກໍໄດ້ແມ່ນບໍ່? ໄດ້. ອໍ ພໍດີໄດ້ໃຊ່ບໍ່? ເຮົາກໍຊິໄດ້ຈ່າຍເດ້. ເພິ່ນເອົາບິນມານຳເດ້. ຮະ? ເພິ່ນເອົາບິນມານຳຢູ່. ອໍ ເຮົາເມືອເຮົາກໍຍັງບໍ່ໄດ້ແວະນະ ເຮົາກໍໄປເລີຍ. ບ້ານປາກ້ວຍເລີຍເນາະ. ໂດຍ ເອີຍ ຊິໄດ້ເຂົ້າບ້ານປາກ້ວຍອີກບໍ່ ພໍ່ໜຸ່ມ? 4 ໂມງແລ້ວເດ້ ເນາະ. ຢ້ານແຕ່ໝູ່ ຢ້ານແຕ່ຢ່າງດຽວ ຄ່ຳ ເຂົ້າຕອນຄ່ຳ ເປັນຈັ່ງໃດ? ເປີດເພງ. ຄັນວ່າທ່ຽງນະໄຄ 1,660,000. ສອງອັນນະ. ຢ້ານວ່າແຖມສອງອັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 60,000 ບໍ່? 10,000 ດຽວ 10,000 ຍັງອີກ 10,000. ຈົກຕື່ມບໍ່ເສຍ? ຈົກແນ່ເນາະ ຕື່ມຕໍ່ຕື່ມເລີຍ. ຕື່ມຕໍ່ຕື່ມ. ໂອເຄ ພີ່ນ້ອງເອີຍເນາະ ເອົາຊັ້ນເລີຍບໍ່ນຸ່ງເດີ. ໂດຍ ໂດຍ ໂດຍ. ມາຮອດປຶບກະໃຫ້ເພິ່ນເອົາລົງອີ່ຫຍັງຮຽບຮ້ອຍ ພີ່ນ້ອງເອີຍເນາະ ກະຖືວ່າມີແຕ່ຕິດຕາມໃນຂັ້ນຕອນຕໍ່ໄປ ພີ່ນ້ອງເອີຍ ວ່າທາງບໍ່ນຸ່ງເພິ່ນຊິເຮັດມື້ໃດເນາະ. ໂດຍ. ຊິຈັ່ງໃດນີ້? ເລີ່ມເລີຍບໍ່ນີ້? ມີຫຍັງແດ່ແລ້ວນີ້? ຍັງບໍ່ຄົບຫຍັງແດ່ນີ້? ກະມີສ້ວມຫັ້ນແຫຼະ. ຍັງບໍ່ມີບໍ່? ໂດຍ ຫົວສ້ວມເນາະ ແລ້ວກະກັບ ທໍ່ເນາະ ທໍ່ມີບໍ່? ທໍ່ ໂດຍ. ທໍ່ ເຈົ້າຊິກໍ່ເອົາບໍ່ນີ້ນະ ຫຼືວ່າໃດ? ກະບໍ່ໄດ້ກໍ່ ເຮັດຄືບ່າວສວນ ແຕ່ວ່າເຮັດ ອະນາຄົດບໍ່ແນ່ນະ. ແຕ່ວ່າ ອະນາຄົດ ແຕ່ວ່າເອົາເສົາດິນໄວ້ເນາະ. ໂດຍ. ເພື່ອວ່າໄດ້ກໍ່. ໂດຍ. ຖ້າວ່າກໍ່ມັນກະເບິດບໍ່ຫຼາຍດອກ ບລັອກກະ. ໂດຍ. ເນາະ ປະມານ 200-300 ຈັ່ງຈັກ 200 250 200 ກ້ອນ 250 ກະ ເພາະວ່າມັນກະຈະມີອັນນັ້ນນີ້ຫຼາຍຢ່າງຢູ່ຫັ້ນແຫຼະ. ແມ່ນ. ແຕ່ວ່າເຮົາກໍ່ບໍ່ສາບກໍໄດ້ເດ້ເນາະ ເຮົາເທພື້ນນະນະ. ແມ່ນ ພໍໄດ້ປິດບັງໄວ້. ໄປ ດຽວຈັ່ງເຮັດ ດຽວຈັ່ງວ່າກັນຊັ້ນເນາະ ຊິເຮັດແບບໃດກັນພີ່ນ້ອງເອີຍ ຢ່າວ່າເພິ່ນຟ້າວເດ້ພີ່ນ້ອງ. ຂອບໃຈເດີ. ໂດຍ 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 ດຽວມາມື້ໜ້າຈັ່ງລົມກັນອີກເນາະ ພໍ່ໜຸ່ມເນາະ. ຂອບໃຈຫຼາຍໆເດີ ແມ່ເດີ. ກັບກ່ອນເດີແມ່ເດີ. ກັບກ່ອນເດີ. ໂດຍ ມາລ້ວນໄປລ້ວນດີໆເນາະ. ກັບລ້ວນ ມາລ້ວນໄປລ້ວນດີໆ. ມານັ່ງໜ້າເດີ. ຮະ? ຮະ? ບໍ່ເປັນຫຍັງແມ່ ຂອບໃຈຫຼາຍໆ. ໄດ້ຢູ່ ໄດ້ຢູ່. ຂອບໃຈຫຼາຍໆ. ຂອບໃຈ ຂອບໃຈເດີ ຢູ່ດີມີແຮງເບິດທຸກຄູ່ທຸກຄົນ. ຮຶບ ມາ ພີ່ນ້ອງເອີຍ ໂອ້ ຢ້ານໄດ້ບໍ່ເຊ. ມາລ້ວນໄປລ້ວນດີໆ ພີ່ນ້ອງເອີຍເນາະ. ໂອ້ ອຶບ ໂຕ ພີ່ນ້ອງເອີຍ ໄປ ກັບຕໍ່ບາດນີ້ພີ່ນ້ອງເອີຍ ກັບມາບ້ານພໍ່ສວນ. ດຽວມື້ໜ້າມື້ໃນບ່າວແສນມາແລ້ວກໍຈັ່ງເບິ່ງນຳກັນໃໝ່ອີກເນາະ ວ່າຊິຈັ່ງໃດ ຍັງກະເດືອນຍັງບໍ່ພໍແດ່ ກໍຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ມື້ນີ້ກໍເຮົາໄດ້ສັ່ງທໍ່ໄມ້ເພິ່ນ ເພາະວ່າເຂົ້າໄປບ້ານປາກ້ວຍຕໍ່ເນາະ ໄປຖາມເລື່ອງດິນນັ້ນແຫຼະພີ່ນ້ອງເອີຍ. ເອົາ ໃກ້ຈະຮອດເຮືອນບ່າວສວນແລ້ວ ຈັ່ງໃດກະທາງບ່າວແສນຈະໄດ້ຂໍຕົວຈົບຄລິບໄວ້ສ່ຳນີ້ເລີຍເດີພີ່ນ້ອງເດີເນາະ. ຜິດພາດແນວໃດກະຂໍໂທດຂໍອະໄພ. ກ່ອນອື່ນກະຂໍຂອບຄຸນຂອບຄຸນທາງແມ່ເພັດເນາະ ທີ່ໄດ້ຊົດຊ່ອຍທາງບ່າວນົງຊື້ທໍ່ຫ້ອງນ້ຳມາໃຫ້ເພິ່ນ ໃຫ້ຄົບສະດວກສະບາຍ. ໃຫ້ທາງແມ່ຢູ່ດີມີແຮງ ມີສຸຂະພາບທີ່ແຂງແຮງເດີເນາະ ທັງຄອບຄົວ ອາຍຸໝັ້ນຂວັນຍືນພີ່ນ້ອງເອີຍເນາະ. ແລ້ວກະຂອບຄຸນຂອບຄຸນ FC ທຸກທ່ານທີ່ເຂົ້າມາຮັບຊົມຕິດຕາມເນາະ ຄລິບທາງບ່າວແສນແຕ່ຕົ້ນຈົນຈົບ ແລ້ວກະບໍ່ກົດຂ້າມໂຄສະນາບ່າວແສນໄປພີ່ນ້ອງເອີຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ລ່ຳລາໄປກ່ອນແລ້ວ ສະບາຍດີພີ່ນ້ອງເອີຍ. ໂອ້ໂຫ.